ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິດສາວນ້ອງສານເດີ. ມື້ນີ້ກໍມາພົບກັນໃນຕອນແລງໆ ແຕ່ວ່າຖ່າຍຄລິບຫັ້ນຕອນສວຍເນາະທຸກຄົນເນາະ. ເຊິ່ງມື້ນີ້ຫັ້ນນະ ກິກໄດ້ພາທຸກຄົນອອກໄປຫາເອື້ອຍອູ້ເນາະທຸກຄົນ, ແຕ່ວ່າກິກບໍ່ໄດ້ເປີດຄລິບເນາະ. ກໍຄືຕອນຖ່າຍຢູ່ເຮືອນເອື້ອຍອູ້ຫັ້ນ ກໍຄືລັກຖ່າຍທີ່ພວກເພິ່ນລົມກັນ ຫຼືວ່າລັກຖ່າຍພວກເພິ່ນລົມກັນເນາະທຸກຄົນເນາະ. ແຕ່ວ່າໂນດຣາມາເດີທຸກຄົນເດີ, ຈຸເຮົາເວົ້າກວນກັນຊື່ໆເນາະທຸກຄົນ. ດຽວກິກຈະພາທຸກຄົນອອກໄປເບິ່ງກັນວ່າ ກິກຈະພາທຸກຄົນເຂົ້າໄປຮັບຊົມກັນເລີຍວ່າ ອັນເລື່ອງທີ່ເຮົາເວົ້າຫັ້ນນະ ພາກັນເວົ້າເຖິງຫຍັງເນາະທຸກຄົນເນາະ, ແລ້ວກໍພາກັນໄປກິນຫຍັງ. ບອກກໍໄດ້ ພາກັນໄປກິນແກງໜໍ່ໄມ້ສຸມກັນເນາະທຸກຄົນເນາະ ຕອນສວຍ. ແລ້ວກະກິນແລ້ວກິກກໍຊິອອກໄປໂຮງຮຽນເລີຍຊີ້ນະ. ດຽວກິກຈະພາທຸກຄົນໄປເບິ່ງກັນວ່າເພິ່ນພາກັນເວົ້າຫຍັງ ແລ້ວກໍເຮັດຫຍັງກິນ ແລ້ວກໍເປັນແນວໃດ. ດຽວເຮົາໄປເບິ່ງກັນ. ຖ່າຍຮູບຄືຜູ້ເຖົ້າ. ມາ ຕັ້ງກ່ອນ ຢູ່ນີ້. ເຂົ້າໃຈກັບມາລະ. ກໍຖືວ່າດີກວ່າທຸກຄົນ. ທຸກຄົນ ຕອນນີ້ກໍຄືເອື້ອຍອູ້ກຳລັງເວົ້າຂວັນເອື້ອຍຕຸກ ຕອນເອື້ອຍຕຸກໄປປະກວດນາງນົບພະມາ ເປັນແນວໃດເກາະ? ດີແລ້ວ ຍັງມີຄວາມສາມາດ ບໍ່ອາຍນະ. ຫົວເຂົ່າຈົນວ່າດຳ. ເພງຫຍັງເອື້ອຍຕຸກ? ຟ້ອນເພງອັນ ເພງໂອ້ດວງຈຳປາຫວາ? ຄິດມົວເລີຍນະ. ໃຫ້ເຕັ້ນຊ້ຳອີກຮອບນີ້ ບອກເລີຍວ່າບໍ່ຄືກັນ. ມ່ວນຫຼາຍ. ເອົ້າ ເນາະ ຢູ່ແຂວງເຮົາຄືບໍ່ມີປະກວດນາງເຊີງຄານເນາະ. ບໍ່ມີເງິນບໍ່? ປະກວດ ດຽວນີ້ເລີ່ມມີຫຼາຍແລ້ວກໍເນາະ ແຂວງນັ້ນແຂວງນີ້ປະກວດ. ເຂົາກໍບໍ່ໄດ້ເຮັດ ບໍ່ ຢູ່ຫຼວງພະບາງມັນຍັງໂຕອັນດຽວ ມັນກໍຍັງເຮັດເປັນອະລັງການງາມເນາະ. ບໍ່ແມ່ນຈຳປາສັກ ສະຫວັນນະເຂດກໍ ຂີ້ຕົວໝູພັນນະ ຢູ່ຫຼວງພະບາງ ຂີ້ຕົວໝູປ່າ ສະຫວັນນະເຂດ ຂີ້ຕົວໝູພັນ. ຢູ່ວັນໄຊຍະປີ 2000 ເດີເນາະ ເບິ່ງອັນເນາະ ຫົວ ພາກັນຮຽນຈົບຊະ ແລ້ວພາກັນໄປປະກວດເອົາຄວາມຮູ້. ອີກິກກະຍ່າງຂຶ້ນຫຼັງນັ້ນເດ້ ເອົາສາຍມາເປ້ໄວ້. ເຮົາຊິໄດ້ເປ້ແທ້ກໍມັນຫຼົງເອງນະ. ມັນຫຼົງເອງ ມັນກໍຫຼົງ. ຕອນນີ້ແມ່ນອັນຮຽນ ອັນຂຽນໜັງສືຢູ່ແມ່ ຄ້າງກາຍໂຕະ. ເຮົາຕ້ອງຫາປະສົບການ ບໍ່ໄດ້ກໍຢ່າ ເອົາຄວາມຮູ້. ໄອ້ຕຸກເປັນນາງສັງຂານ ບໍ່ແມ່ນ ໄອ້ຕຸກຢູ່ນົບພັນ ຢູ່ໄທລະແມ່ນ ເອົາໄປເອົາມາເຂົາບໍ່ປະກວດ ເຂົາເລືອກຕັ້ງເລີຍເນາະ ປະກວດຢູ່ຫວາ? ປະກວດກໍ ປະກວດແລ້ວ ຄືບໍ່ເຫັນ. ໄອ້ຕຸກຢູ່ໄທເປັນນົບພະມາ. ເອື້ອຍຂອງນ້ຳຊອງເດ້ ໄດ້ທີໜຶ່ງ ແລ້ວ ໄດ້ທີສອງ ເອື້ອຍຂອງໄດ້ທີໜຶ່ງ. ເຮົາໄປເຈີຢູ່ອັນ ຢູ່ວຽງນ້ຳຊອງວ່ານ້ຳໜຶ່ງນີ້ແຫຼະ ເຕ້ຍ ເຕ້ຍ ເຕ້ຍກວ່າເຮົາອີກ. ເຕ້ຍ ເຕ້ຍ ເອີຍ ນ້ຳໜຶ່ງ ເອື້ອຍນ້ຳຊອງພຽງ ແຕ່ວ່າເຂົາເຈົ້າໜ້າຄົມໜ້າງາມຊື່ໆ. ເຂົາເຈົ້າໜ້າງາມ. ມີນາກໍເຄີຍປະກວດນາງສັງຂານຫວາ? ແມ່ໄດ້ຫອບສັງຂານກັບສອງ ຢູ່ຫຼວງພະບາງເອີຍ. ຫ້ອງການເມືອງ ເຮົາມີຕຳໜິເດ້ ມີຄາກັບອັນນີ້. ເອີ ມັນຈະມີຄາກັບມີລະຈອນ ປົດ ເຂົາສົ່ງໄປ ເຂົາສົ່ງເຮົາໄປຜູ້ດຽວ ງານໄດ້ຢູ່ເນາະ. ແຕ່ວ່າມີນາ ໜ້າທາງນາງຄົມນີ້ໄດ້ແລ້ວເນາະ. ເອກະລັກດີຫຍັງ. ມີນາ ຖ້າສົມມຸດອັນ ຖາມຄຳຖາມວ່າອັນໃດເກາະ ຖ້ານ້ອງໄດ້ເປັນນາງສາວ ອັນໃດເກາະ ນາງສັງຂານ ນາງສັງຂານຫຼວງພະບາງ ນ້ອງຊິເຮັດແນວໃດ? ນ້ອງຊິເຮັດແນວໃດ? ນ້ອງຊິນອນກ່ອນ ປາຍມື້ນ້ອງບໍ່ໄດ້ນອນ. ເອົາແລ້ວ ປະກວດເວທີໂລກ ເຂົາຖາມວ່າ ນາງເຈົ້າໄດ້ຮັບຕຳແໜ່ງແລ້ວ ເຈົ້າຊິເຮັດຫຍັງເປັນອັນດັບແລກ? ເນາະ ມັນວ່າມັນຊິກິນຂອງກິນທີ່ມັນຢາກກິນ ແລ້ວມັນກໍຊິນອນ. ເຮົາກໍຊິຕອບແນວນັ້ນກ່ອນ. ມັນວ່າ ຫຼັງຈາກນັ້ນມັນຈະຄ່ອຍຊິໄປສືບຕໍ່ພາລະກິດຊ່ວຍເຫຼືອສັງຄົມ. ເມື່ອຍເດ້ເນາະ. ຄືອັນ ເຮົາໄດ້ເປັນທີໜຶ່ງແລ້ວ ເຮົາຢ້ານເນາະ ເຮົາເອົາຂອງທີໜຶ່ງແລ້ວ ເຮົາຢາກຕອບຄຳຖາມຫຍັງກໍຕອບ ແລ້ວເຮົາຢາກຕອບແບບ ບໍ່ເນາະ. ຍັງບໍ່ທັນໄດ້ເຂົ້າ ຍັງບໍ່ທັນໄດ້ເປັນເທື່ອ ບໍ່ໄດ້ເປັນນະ ຕອບເທົ່ານັ້ນນະ. ວ່າ ໂອ້ ກໍ ຄົນເຮົາຜ່ານຊິລົງເຮັດຫຍັງກໍ ະແດງວ່າເປັນຄົນຕົງໄປຕົງມາ. ຊື່ສັດນະ ເຂົາວ່າ ຊື່ສັດຄວາມຮູ້ສຶກ ເຂົາວ່າ ແບບວ່າບໍ່ຢາກຕໍແຫຼນະ ບໍ່ຢາກຕົວະນັ້ນຕົວະນີ້ ເອົາຄວາມຮູ້ສຶກມາເວົ້ານະ. ຕອບຄຳຖາມບໍ່ເປັນດອກ ຄຳຖາມເຂົາຫັ້ນ. ມີ A E I O U. ເອົາ 20 ພັນ A E I O U. ເອົາ ເອື້ອຍຕຸກ ເອື້ອຍຕຸກໄດ້ເປັນປີໜຶ່ງລະ ຖ້າເຂົ້າປະກວດນາງສັງຂານອີກກໍໄດ້ເປັນອີກຫວາ? ນາງນົບພະມາ ນົກພະມາ ນົກ ນົກ ເວົ້າກໍບໍ່ເປັນລະ ນົກພະມາ ໄປປະກວດແກ້ວນາມາຫັ້ນຕິ. ເອົາບໍ່ ນົກພະມາວ່າແຕ່ດົນກໍ ເພິ່ນຮ້ອງແນວໃດ ນົກ ບໍ່ເອົາຕິເນາະ ປະກວດໄດ້ລະເນາະ ເພິ່ນບໍ່ປະກວດລະຕິ. ໄປປະກວດເວທີອື່ນໄດ້ ໄປເວທີອື່ນໄດ້ ໄປໝ່ອງເກົ່າບໍ່ໄດ້. ເອົາລະ ເອື້ອຍຕຸກໄປຫັ້ນ ໄປອັນເດີ ເວທີເດີ ນຳມະຫາໄລ. ບັດນີ້ເຈົ້າກໍນຳແມ່ສົ່ງເຂົ້າປະກວດ. ບໍ່ໄດ້ດອກ ມັນຕ້ອງໃຫ້ຄົນໄທເຂົ້າປະກວດ. ໃຫ້ພໍ່ເຈົ້າສົ່ງເຂົ້າປະກວດອີກ. ບໍ່ໄປແລ້ວ ບໍ່ມີ ບໍ່ເວລາປານນັ້ນ ຮຽນຈົບກ່ອນ. ເອົາ ເອື້ອຍຕຸກມັນໄດ້ຊ້ອມດົນຫວາ? ຄືເຂົ້າໄປ ເຂົ້າ ເຮົາມີເວລາ ເຮົາຈັ່ງເຮັດໄດ້ ອັນນີ້ເຮົາຕ້ອງໃຊ້ເວລາ. ບໍ່ ເວົ້າຕົວເດີ ເຮົາບໍ່ໄດ້ຊ້ອມຫຍັງເລີຍ. ເອື້ອຍຕຸກກະແບບຄິດຢູ່ວ່າຕົວເອງຊິຕິດນົກພະມາ. ບໍ່ໄດ້ຄິດຫຍັງເລີຍນະ ກໍບອກອີ່ແມ່ແລ້ວວ່າບໍ່ຕ້ອງເສຍໃຈ ກໍຄືໄດ້ອີ່ຫຍັງກໍເອົານະ. ອັນຢູ່ວ່າໄດ້ໃນສາມຄົນກໍຖືວ່າດີແລ້ວ ພາກັນລົມກັນ. ອັນນັ້ນ ຕອນອັນໂຊການສະແດງຫັ້ນນະ ອັນຜູ້ທີ່ຈັບມືກັບເຮົາ ເຮົາວ່າ ເອື້ອຍນະໂຄດງາມ ເອົາທີໜຶ່ງໄປໂລດ ເຮົາວ່າຊີ້. ອັນຜູ້ຢູ່ຂ້າງໆເຮົານະ ໜູຕ້ອງໄດ້ທີໜຶ່ງຈ້ະ ເຂົາເວົ້າເລີຍເດ້ ເທີຕ້ອງໄດ້ທີໜຶ່ງຈ້ະ ເພິ່ນວ່າ. ເອື້ອຍນັ້ນງາມບໍ່? ງາມລະບໍ່? ຈັບມືກັບເຮົາ. ເອົາ ແມ່ ສູງງາມ. ແມ່ປ້າກໍໄດ້ເບິ່ງໄລຟ໌ສົດນຳຫວາ? ເບິ່ງແທ້. ເອົາ ເຂົາເຈົ້າກໍໄລຟ໌ສົດອີກນະ. ໄລຟ໌ຂອງອີນາງຕຸກທີ່ແລ ໄລຟ໌ແຕ່ນັ້ນກໍບໍ່ໄດ້ໄລຟ໌. ງາມແທ້ກໍເອື້ອຍນັ້ນງາມ. ເວລາຄືເດີນຊ້າແທ້ຫວາ? ເຮົາບໍ່ໄດ້ດົນແລ້ວ. ຫາກະ 6 ນາທີ ເວົ້າໃໝ່ເອື້ອຍອູ້. ເຕີ ໄອ້ຕຸກຟອກຜິວຫັ້ນນະເນາະ ຂາວຈັ້ວ. ໄອ້ຕຸກ ຫຼັງຈາກນັ້ນກໍໄດ້ໄປລອຍກະທົງຫວາ? ແລ້ວໄປຟອກຜິວມັນຂາວກວ່າອື່ນນະ ແຕ່ຂາວຄືກັນ ແຕ່ວ່າເຮົາເດັ່ນໜ້ອຍໜຶ່ງ ເພາະວ່າຜິວເຮົາ ບໍ່ນະ ແຕ່ວ່າເຮົາຍັງວ່າອັນໂຕໄອ້ຕຸກແຕ່ງໜ້ານະ ຖ້າອັນເດີວ່າ ກີດຕານະດຳໆ. ຢ້ານ ຢ້ານ ກີດ ກູຢ້ານໜ້າຕົວເອງນະ ຕອນມື້ລຳ ມື້ເຕັ້ນຫັ້ນນະ. ເອົາ ໄອ້ຕຸກລະອັນ ໄດ້ໄປລອຍກະທົງແດ່ຫວາ? ນຳລອຍກະທົງເນາະ ກໍຕ້ອງໄດ້ລອຍກະທົງແຫຼະເນາະ ຖ່າຍຮູບຖ່າຍຄລິບ. ເອົາ ໄອ້ຕຸກກໍໄດ້ຄຳຖາມເຮົາຫວາ? ເພິ່ນກໍຖາມ ຖາມ ເລືອກເພງນີ້ແຫຼະ. ແລ້ວເຈົ້າຕອບວ່າ? ລືມ ລືມ. ຕອບຄືບໍ່ຄິດຫຍັງ. ໄດ້ອັນດັບເສີຍເນາະ. ເຮົາກໍຄວາມສາມາດ ໜ້າຕາເຮົາກໍບໍ່ໄດ້ຂີ້ຮ້າຍປານນັ້ນ ແຕ່ເຮົາບໍ່ຂຶ້ນກ້ອງຊື່ໆ. ກໍເປັນຄົນຖ່າຍຮູບບໍ່ຂຶ້ນກ້ອງເນາະ. ແຊບ. ໄປມ້ຽນ. ນີ້ທຸກຄົນ ເຮົາກິນເຂົ້າ ມື້ນີ້ເຮົາມາກິນເຂົ້າຢູ່ບ້ານພີ່ອູ້ ແລ້ວເຮົາກໍເວົ້າຂວັນຊຸມແຊວແນວໂຮງ ແລ້ວບັດນີ້ຫັ້ນນະ ເອື້ອຍຕຸກກໍຊິມາໂຊສະເຕັບລ້າງຖ້ວຍເນາະທຸກຄົນເນາະ ເພາະວ່າເອື້ອຍຕຸກມາບ້ານຫັ້ນນະ ບໍ່ເປັນຫຍັງ ຢ້ານມັນຫຼູດຫັ້ນນະ. ນີ້ ວ່າຂະໜາດລ້າງຖ້ວຍກໍຍັງງາມເລີຍທຸກຄົນ ວ່າບໍ່ ວ່າບໍ່ທຸກຄົນ? ຍັງບໍ່ຂຶ້ນເດີ. ມັນໄປຖືກອັນໃດຕຸກ? ຮະ? ຖືກຂີ້ອັນໃດ? ຂີ້ມົງເນາະ. ອັນນີ້ເອົາຖິ້ມຫວາ? ເດ້ ຖົງຢາງຢູ່ຫັ້ນເດ້ ເຫັນບໍ່ທຸກຄົນ? ຂະໜາດລ້າງຖ້ວຍລາວກໍຍັງງາມແລ້ວທຸກຄົນ. ຊິຮັບຄຳຍ້ອງກໍໄດ້ໄປ. ຊິເອົາສ່ຳໃດອີກ? ຮູ້ຢູ່ແລ້ວວ່າຕ້ອງໄດ້ລ້າງຖ້ວຍຜູ້ດຽວ. ເປັນຜູ້ແຊບຜູ້ສາວເດ້ເນາະທຸກຄົນເນາະ. ກຸກກິກຍັງເປັນເດັກນ້ອຍຢູ່. ເດັກນ້ອຍມີມ້ອຍ. ບ້າ ບໍ່ມີ. ໃສ່ເບິ່ງດູ. FC ແຕກພຶ້ງແລ້ວຕອນນີ້. ນີ້ ໂອ້ ຄົນງາມໆ. ເນຍໄກ ໄກ 0.5 ພຸ້ນນະ. ບໍ່ແມ່ນເອີຍ 5.0. ຂີ້ມູກທີ່ສຸດຂີ້ດັງ. ໂອ້ ຄົນງາມໆ ກໍຕ້ອງເໝາະກັບວິວງາມໆ ຊະທຸກຄົນ. ເອີຍ ໂດຍສະເພາະແມ່ນຕົ້ນໝາກພ້າວທາງຫຼັງທຸກຄົນ. ເອົາ ຢູ່ຫ້ອງກໍໄດ້ລ້າງຖ້ວຍຜູ້ດຽວບໍ່ ຫຼືວ່າໃຊ້ຕູ້ຊັກຜ້າລ້າງໃຫ້? ຕູ້ຊັກຜ້າລ້າງຖ້ວຍ. ອ້າຍເຕີຍບອກໃຫ້ເຮົາຊື້ເຄື່ອງຈັກລ້າງຖ້ວຍມາໄວ້. ອ້າວ ຄັນຂີ້ຄ້ານປານນັ້ນກໍ ເອົາ ເຮືອນເຮົາກິນເບຍຕະຫຼອດເດ້ ລາວບອກວ່າໃຫ້ຊື້ເຄື່ອງຈັກມາ. ຢູ່ໄທເຮັດເອງທຸກຢ່າງເນາະ. ຢູ່ຜູ້ດຽວຫວາ? ເອົາ ບໍ່ມີອັນຮູມເມດຫວາ? ບໍ່ ເຮົາວ່າຕ້ອງມີ ຍ້າຍອອກມານອກແລ້ວ. ບໍ່ ເຮົາວ່າຕ້ອງມີ ແຄ່ເຈົ້າບໍ່ເຫັນ. ຄືສິ່ງທີ່ ເອົາໄວ້ລ້ຽງໄວ້ຢູ່ ສິ່ງທີ່ເຮົາເວົ້າບໍ່ໄດ້ໝາຍເຖິງຄົນຕິ. ນີ້ກໍຜູ້ບ່າວພຸ້ນແຫຼະ. ເອີ ກຸມານທອງ ກຸມານທອງ. ເອົາ ອ້າຍຕຸກ ແບບເຈົ້ານອນຢູ່ຫ້ອງຜູ້ດຽວເຄີຍເຈີບໍ່? ເຄີຍ ເຄີຍ ເຄີຍ. ເປັນແນວໃດ? ສ່ວນຫຼາຍມັກເປັນຄືແບບ ຄັນຊິວ່າມັນສ່ວນຫຼາຍມັກເປັນຊ່ວງທີ່ວ່າຮ່າງກາຍເຮົາອ່ອນແອ ເວລາເຮົານອນ ເປັນໄຂ້ຫວາ? ເຮົານອນຫົວແລງຫັ້ນນະ 5 ໂມງຫາ 6 ໂມງ ຕາເວັນກຳລັງຕົກຫັ້ນນະ. ສ່ວນຫຼາຍເຮົາມັກນອນຊ່ວງນັ້ນແຫຼະ ແລ້ວກະອັນນັ້ນ ເຄີຍຝັນທີ່ແບບ ເຄີຍຝັນທີ່ແບບຄ້າຍໆແບບເປັນ ຄືອັນຫຍັງເກາະ ຄ້າງເຄີຄ້າງຝັນຫັ້ນນະ ແບບຫຼັບໆຕື່ນໆ. ເອີ ອັນເພິ່ນມາຢືນຢູ່ອັນທ້າຍຕຽງຫັ້ນນະ ຜູ້ຍິງ. ເອີ ປະມານນັ້ນແຫຼະ. ນີ້ວ່າແລ້ວມີຮູມເມດ ເປັນແນວໃດແບບ ຢືນເບິ່ງຊື່ໆນີ້ຫວາ? ແຕ່ວ່າຕອນນັ້ນຢາກນອນ ບໍ່ໄດ້ຢ້ານ ຢາກນອນ ຢາກນອນໂລດອີ່ຫຼີໃດ໋. ຄືບາງເທື່ອແບບ ຄັນຄິດວ່າເປັນຜີອີ່ຫຼີ ຫຼືວ່າເຮົາຄິດເອງ ຫຼືວ່າເຮົາເມື່ອຍ ຫຼືວ່າເຮົາຈິດພາບໄປ ເຮົາບໍ່ຮູ້ດອກ. ແຕ່ນະຕອນນັ້ນຄືຄັນຄິດວ່າເປັນຜີນະ ກໍຄື ຜີເຄີເລີ ນອນກ່ອນ ກູຢາກນອນແຮງ ກໍ ໂອ້ ກູນອນກໍບໍ່ໄຫວແລ້ວຊີ້ນະ. ອັນແບບວ່າ ຄືເຮົາເຫັນທີ່ອັນຄົນໄທເພິ່ນເອົາລົງ ເພິ່ນຊິແບບ ເວລາເພິ່ນໄປນອນໂຮງໝໍຫັ້ນນະ ເພິ່ນຊິເຫັນຫຼຽນ 10 ຢູ່ກ້ອງຕຽງຕະຫຼອດຫັ້ນນະ. ເຂົາເຈົ້າຊື້ຕຽງຕໍ່ຊີ້ຫວາ ຕໍ່ຜູ້ປ່ວຍຄົນລ່າສຸດ ຊື້ຕຽງຕໍ່ຫັ້ນນະ ແບບກັບສິ່ງลี้ລັບຫັ້ນນະ ເອົາເງິນສອດໄວ້ກ້ອງຕຽງຫັ້ນນະ. ມັນກໍມີ ມັນແລ້ວຕາມຄວາມເຊື່ອ. ມີຄິດຢູ່ວ່າຮຽນຜູ້ຊ່ວຍພະຍາບານ ກໍຕ້ອງແບບໄດ້ເຈີຄົນຕາຍແທ້ໆ. ເອົາ ອ້າຍຕຸກຮຽນພະຍາບານຫວາ? ຜູ້ຊ່ວຍພະຍາບານ. ເອົາໄປຮຽນຢູ່ໂຮງໝໍຫວາ? ຜູ້ຊ່ວຍພະຍາບານກໍຕ້ອງຢູ່ໂຮງໝໍແຫຼະເນາະ. ຫວາ? ບໍ່ ຝຶກງານກໍຝຶກຢູ່ໂຮງໝໍ ກໍຢູ່ໂຮງໝໍນະ ກໍຄືພະຍາບານ ແຕ່ເປັນຜູ້ຊ່ວຍພະຍາບານ. ເປັນແນວໃດ ໄປເຮັດອັນນັ້ນອັນນີ້ທຸກຢ່າງເລີຍຫວາ? ເອົາ ຕຸກ ອັນນີ້ຢາກຮຽນລະຕ້ອງສະໝັກຫວາ? ສະໝັກເລີຍເນາະ ບໍ່ສະໝັກຮຽນເລີຍ. ບໍ່ໄດ້ເສັງ. ຄົນປ່ວຍນະ ຖ້າຄົນປ່ວຍຕາຍກໍຕ້ອງ ເຂົາກໍຕ້ອງເບິ່ງດູແລເລີຍ. ແຕ່ງໜ້າໃຫ້? ບໍ່ກ່ຽວດອກ ເຂົາແຄ່ເປັນແບບປ້ອນເຂົ້າ ໃສ່ນ້ຳເກືອ ເອີ ບໍ່ແມ່ນ ປ້ອນເຂົ້າ ໃສ່ນ້ຳ ແບບດູແລທຸກຢ່າງ ແບບ ໃຫ້ຄົນທີ່ເສຍໄປແລ້ວນະ. ທຳແຜຫຍັງຕ່າງໆ ທຳແຜແບບກຸກກິກຂາຫັກມາ ກຸກກິກ ອັນຖືກແຜອັນເດີມາ ຖືກອັນນີ້ມາ. ເອົາ ອ້າຍຕຸກໄດ້ເປັນຜູ້ເຮັດຫວາ? ເອີ ຜູ້ຊ່ວຍພະຍາບານກໍເຮັດອັນນັ້ນ. ເອີ ແລ້ວອ້າຍຕຸກເຄີຍເຫັນຄົນອັນຕາຍແລ້ວບໍ່? ຍັງບໍ່ທັນໄດ້ໄປເຂົ້າໂຮງໝໍ ອັນນີ້ຮຽນແບບຮຽນອອນລາຍ ຮຽນໃນທິດສະດີຢູ່. ອີກດົນບໍ່? ປີໜ້າກໍຝຶກງານ ຝຶກງານປີໜ້າພຸ້ນ. ເອົາ ຕົກລົງນີ້ອ້າຍຕຸກຊິຮຽນໝໍຫວານີ້? ຮຽນກໍຮຽນເສີມໄວ້ຊິເປັນເດີ. ເອີ ຈົບມາຊິໄດ້ມີງານເລືອກໄວ້ ມີໄວ້ຫ້ອງພັກ. ແລ້ວຕອນນີ້ອ້າຍຕຸກຍັງຮຽນຢູ່ວິທະຍາໄລຄືເກົ່າ? ມັນກໍຮຽນມາສອງໝໍ. ແຕ່ວ່າເຮົາກໍຢາກເປັນໝໍຢູ່ກໍ ຢາກຊ່ວຍຄົນ ແຕ່ວ່າຢ້ານຜີຫັ້ນນະ. ມັນບໍ່ກ່ຽວດອກ ຄັນຮອດຈຸດນັ້ນມັນບໍ່ກ່ຽວແຫຼະ. ກ່ຽວ. ອັນງານຊ່ວຍຄົນແລ້ວກໍໄດ້ເງິນນຳພ້ອມ ໄດ້ບຸນຫຼາຍກວ່າທີ່ງານຊ່ວຍຄົນ. ຕາຢ້ານກວ່າ. ເຫັນມີລຸ້ນເອື້ອຍເຂົາເຈົ້າອັນຝຶກງານແມ່ນບໍ່? ແບບຝຶກງານຢູ່ ມັນກໍມີແຕ່ລະພະແນກເນາະ ຝຶກງານແລ້ວກໍເຈີຄົນຕາຍແດ່ຈັ່ງຊີ້ນະ. ຕາຍແລ້ວ ຄັນເລົ່າມານີ້ເວົ້າຄືຜີມາເປັນໂຕໂລດ. ເອີ ຜີຍ່າງໄດ້ໂລດແຫຼະ ຄັນເລົ່ານີ້. ເອົາຕຸກ ຜີຍັງບໍ່ມາຊ້ຳ ຄົນເລົ່ານີ້ມາເປັນໂຕເລີຍນະ. ແຄ່ສຽງມາ. ເອີ ແຄ່ໄດ້ຍິນສຽງນີ້ຄືຍ່າງມາປົກໆໆໆ. ເອົາ ອ້າຍຕຸກ ອ້າຍຕຸກຮຽນ ອ້າຍຕຸກບໍ່ໄດ້ໄປວັດລະຫວາ? ໄປຊ່ວຍ ບໍ່ຄ່ອຍໄດ້ໄປຊ່ວຍງານຢູ່ວັດເລີຍ. ອ້າຍຕຸກປີໜ້າຈົບຫວາ? ເອົາ ປີໜ້າຈົບລະ? ປີໜ້າກໍຈົບ. ປີໜ້າເດືອນເດີ ເດືອນແນວນີ້ນີ້ຫວາ? ເດືອນ 3. ເດືອນ 3 ປີໜ້າ. ເອົາ ກໍຊິຈົບແລ້ວເດນີ້. ອ້າຍບິກຈົບກ່ອນ. ບິກຈົບຊັ້ນສູງ. ກໍຖືກກັນໃນຊັ້ນສູງອີກ ສາມ ຮຽນຕໍ່ ປໍຕີອີກສອງ. ແມ່ນຕິ ບໍ່ຮູ້. ອັນນີ້ເອື້ອຍ ອັນນີ້ເອື້ອຍ ຢູ່ໄທບໍ່ ບແລ້ວບໍ່ຮູ້ຊິໄປຢູ່ໃສເລີຍ. ເຈົ້າ ຄິດໄວ້ຢາກເປັນແອຫວາ? ມີຄວາມຄິດເປັນແອຢູ່. ການທີ່ໄດ້ເປັນແອມັນກໍຕ້ອງແບບມີປະສົບການເຮັດວຽກຢ່າງອື່ນກ່ອນເລີຍນະ. ໜູເຄີຍເປັນອະໄລມາຄະ? ຢູທູບເບີຄ່ະ. ເອີ ຄຳຕອບສ່ຳນີ້ມັນ ເຂົາເຈົ້າກໍບໍ່ຢາກຮັບດອກ. ເອີ ເຮົາກະເຄີຍທຳງານໂຮງແຮມມາກ່ອນຄ່ະ ເຄີຍທຳງານຮັບຜູ້ຊ່ວຍພະຍາບານ ກໍວ່າໄປ. ແຕ່ແບບເຮັດການໂຮງແຮມນີ້ກໍຄືຊິຄືຢູ່ຍົນຢູ່ກໍເນາະ ມັນເປັນຝ່າຍຕ້ອນຮັບຄືກັນ. ເອົາ ຖົງຂີ້ເຫຍື້ອ. ເອົາແລ້ວ ໂອ້ ທຸກຄົນ ໃນທີ່ສຸດຄົນງາມກໍເຮັດແລ້ວ. ຈັກໜ້ອຍຕິ ບໍ່ຮູ້ນະ. ໄປ ລຸກ. ນີ້ທຸກຄົນ ຕອນນີ້ກຸກກິກໄປໂຮງຮຽນມາແລ້ວເດີທຸກຄົນ. ອັນນີ້ຕັດພາບມາເປັນຕອນແລງ ຄືໜຶ້ງເຂົ້າຢູ່ເນາະ. ຫຼັງຈາກທີ່ໄປກິນເຂົ້າເຮືອນເອື້ອຍອູ້ ແລ້ວກິກກໍເຝົ້າຮ້ານໃຫ້ປ້າຈັນແປັບໜຶ່ງ ແລ້ວກິກກໍອອກໄປໂຮງຮຽນ. ປ້າ ທຸກຄົນ ໜ້າຮ້າວຂະໜາດ ໜ້າແດງຄັກຕອນນີ້ນະ ເພາະວ່າແດດຮ້ອນມາກຄ່ະທຸກຄົນ. ດຽວຄລິບນີ້ຫັ້ນນະ ກິກຊິຂໍຕົວລາໄປກ່ອນເດີ. ມື້ນີ້ໄປກິນແກງໜໍ່ເຮືອນເອື້ອຍອູ້ ແຕ່ວ່າກິກບໍ່ຄ່ອຍໄດ້ກິນຫຼາຍ ເພາະວ່າກິກເກັບທ້ອງນີ້ນະຄະທຸກຄົນ ເພາະວ່າກິກຂະລຳຂອງກິນຢູ່ເນາະ. ໃນຄລິບວິດີໂອນີ້ຫັ້ນນະ ກິກຂໍຕົວລາໄປກ່ອນເດີທຸກຄົນ. ເຈີກັນໃນຄລິບວິດີໂອໜ້າເດີ. ບາຍບາຍ.